ສະບາຍດີພີ່ນ້ອງ ຢູ່ກັບຊ່ອງກິນແຊບກັບສາວລາວ. ເຮົາຊິເຮັດຫຍັງມາຕີປາທີ່ເຫຼືອນັ້ນ ແກງສົ້ມ. ອັນນີ້ເຫຼືອປາສູດກັບປາເສື່ອມໄວ້ນະ ປາມອງນ້ອຍເນາະ ອັນນີ້ເນາະ ພວກນີ້ ໄດ້ຄືເກົ່າເນາະ ບໍ່ມີກ້າງ ບໍ່ມີເກິ່ງດອກ. ຫັ່ນບັງຕັດເສືອນກ້າງແລ້ວ. ຜັກມີທັງສີຂາວ ສີຂຽວ ສີສົ້ມ ມັນມີຫຼາກຫຼາຍສີເນາະ ມັນເປັນຜັກກາດຂາວ ໝາກຖົ່ວ ແລ້ວກໍແຄຣອດ. ເຮົາກໍຈະມາເອົາຜັກໄປລ້າງມັນ. ມາພີ່ນ້ອງ ບັດນີ້ປຸງ. ອ້າວ ເປັນຈັ່ງໃດລະຫົວໜ້າ? ບີບລົງໄປເລີຍ. ມັນກໍຈະບໍ່ໄດ້ຕຳເນື້ອປາໃສ່ເນາະ ແບບນີ້ເລີຍ. ໃສ່ນ້ຳຕານ ອຸ້ຍ ນີ້ແຫຼະ ເມນູປາກໍເຮັດກິນໄດ້ຫຼາກຫຼາຍເນາະ ເຮົາບໍ່ໄດ້ເຮັດແຕ່ເມນູດຽວຈຳເຈຫັ້ນນະ ເຮົາກໍຕ້ອງເຮັດແບບຫຼາກຫຼາຍຢູ່ແລ້ວ ມັນຈັ່ງບໍ່ເບື່ອກິນປາກະ. ນ້ຳປາຈັກໜ້ອຍ ສູດສາວພຽວຄືໃສ່ປາແດກເນາະ ໃຫ້ມັນກົມກ່ອມນະ. ຄືສົ້ມຄັກໃດນີ້ ສົ້ມຊື່ຄືແກງສົ້ມເນາະ. ລົດດີຈັກໜ້ອຍ. ໃສ່ປາເນາະບາດນີ້ ໃຜຈະທອດກໍໄດ້ ຫຼືບໍ່ທອດກໍໄດ້ເນາະ ແກງແບບນີ້ກໍໄດ້ ຫຼືຈະທອດກໍໄດ້. ຄືຊິສົ້ມຄັກແທ້ ສົ້ມຄັກສົ້ມແນ່. ໃສ່ແຄຣອດກ່ອນພີ່ນ້ອງ. ເຮັດຫຍັງກໍມີແຕ່ເຈັບແຕ່ປວດ ຄົນຊຸ່ມຊາມເລີຍນະ ຍ່າງໄປກະເຕະໄດ້ຂາໂຕະຂາຕັ່ງ. ເປັນຄົນແບບນີ້ໄດ໋ພີ່ນ້ອງ ກະໂຫຼກກະເຫຼກໄດ໋ ສາວພຽວນະ. ຢ່າວ່າສາວພຽວສຸພາບໄດ໋ ບາງຄົນເຂົ້າໃຈວ່າສາວພຽວສຸພາບນະ ເຫັນສາວພຽວໃສ່ສິ້ນແລ້ວຄິດວ່າສຸພາບ ສິ່ງທີ່ເຫັນອາດຈະບໍ່ເປັນຄືສິ່ງທີ່ຄິດເນາະ ເປັນຄົນກະໂຫຼກກະເຫຼກໄດ໋ ໝາເດັດກະໂຫຼກເນາະ ແຕ່ກ່ອນນະເຂົາເອີ້ນນະ. ແຕ່ກ່ອນນະບໍ່ຍ່າງ ແລ່ນຢ່າງດຽວ ຕອນອັນຍັງເປັນເດັກນ້ອຍນີ້ ຍ່າງບໍ່ເປັນ ແລ່ນແລ້ວກະດິດກະດອງກະແດງໄປຄືໝາດິດກະໂຫຼກຫັ້ນນະ. ມັນລະເປັນອັນນັ້ນນະ. ໃສ່ແຄຣອດແລ້ວກະສັກພັກເນາະ ດຽວເຮົາຈັ່ງຊິມາໃສ່ຜັກ ເພາະວ່າແຄຣອດມັນນານເປື່ອຍ. ມາໃສ່ຜັກບາດນີ້ ຜັກຫຼາຍໆແດ່ ບໍ່ມີດອກແຄ ຖ້າມີດອກແຄກໍໃສ່ດອກແຄນຳ ບໍ່ມີກໍບໍ່ຊື້. ຫອມຄັກພີ່ນ້ອງເອີຍ ຕາແຊບຄັກ. ແຊບຄັກ ຫວານຜັກ ແຊບອີ່ຫຼີ ຮ້ອຍຈັງຫູ ຮຽບຮ້ອຍ. ໂອ້ຍ ຢ້ານອັນນີ້ນະມັນຫຼຸດພີ່ນ້ອງ ມັນເປັນຄອນງອງໆ ຍົກຂຶ້ນແລ້ວຫຼຸດປຶດ ວ່າເພິ່ນຊິຄວ່ຳໃສ່ເຈົ້າຂອງເນາະ ຄືຊິຄັກບາດນັ້ນ. ຕັກ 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 ແຊບສຸດຍອດເລີຍ. ປາເຊື່ອມພ້ອມນີ້ ປາເນື້ອອ່ອນ. ໂອ້ ໂອ້ ມາເດີພີ່ນ້ອງ ກິນອັນເຂົ້າຈ້າວເດີມື້ນີ້ ກິນເຂົ້າກັບເຂົ້າຈ້າວແຊບ ແກງສົ້ມນະ ຄືວ່າລະ ອາຫານປະເພດນີ້ຫວາ ໃສ່ປາແດກນີ້ນົວໆ ສູດໃສ່ປາແດກຂອງອີເຈີຍ ນົວແຮງ. ນົວອີ່ຫຼີພີ່ນ້ອງ ແຊບ. ພິກແກງອັນນີ້ບໍ່ຄ່ອຍເຜັດນະ ສຳເລັດເປັນຖົງນະ ຖ້າເຮົາແບບຊື້ແບບອັນຄົນໃຕ້ຂາຍອີ່ຫຼີເນາະ ເພິ່ນຈະເປັນກອງເປັນກອງໄວ້ນະ ສັ່ງເປັນຂີດຂາຍນະ ອັນນັ້ນແຊບ ແລ້ວກະມັນຈະເຜັດ ມັນຈະມີຄວາມຫອມ ເພາະວ່າເຂົາເຈົ້າເຮັດໃໝ່ໆຫັ້ນນະພີ່ນ້ອງ. ໂຕນັ້ນກໍຄືຂອງໃຕ້ແທ້ເລີຍເນາະ ໂຕນັ້ນນະ ແບບສຳເລັດຮູບນີ້ ມັນບໍ່ຄ່ອຍແຊບເທົ່າແບບສົດໆຢູ່ແລ້ວລະ. ມັນຈະບໍ່ເຜັດ ປົກກະຕິແກງສົ້ມມັນຕ້ອງເຜັດ ບໍ່ຄ່ອຍເຜັດ ເຜັດໜ້ອຍດຽວ. ນີ້ລະ ຫາໄດ້ກໍເອົາມາເຮັດກິນເຮົາ ມີຄົນມາບ້ານເນາະ ເອົາໄປໃສ່ໝອງ ອີຢາຍ ອັນນີ້ໃສ່ແຕ່ໝອງວ່າຊັ້ນ ອີຢາຍເດ້. ແຄ່ຄຳເວົ້າຂຶ້ນຕົ້ນກໍບໍ່ສຸພາບ ບໍ່ມ່ວນລະ. ຖ້າວ່າເຮົາໃສ່ຫຼາຍກໍວ່າເຮົາໃສ່ແຕ່ໝອງ ຖ້າວ່າເຮົາບໍ່ໃສ່ກໍວ່າ ຄືບໍ່ໄປໃສ່ໝອງ ເພາະວ່າໃສ່ກໍວ່າໃສ່ ບໍ່ໃສ່ກໍວ່າບໍ່ໄປໃສ່ ແບບເຮັດແນວໃດກໍບໍ່ດີ. ແຕ່ວ່າບໍ່ແມ່ນອັນຄົນທີ່ເບິ່ງສາວພຽວປະຈຳເນາະ ເຂົ້າມາເຫັນຄລິບສອງຄລິບກໍເວົ້າໃຫ້ເຮົາ ແລ້ວຄົນທີ່ມາຫາເລາະເວົ້າໃຫ້ຄົນຫັ້ນນະ ບໍ່ມີວຽກຫາເລາະເວົ້າໃຫ້ຄົນ. ອີຢາຍນີ້ໃສ່ແຕ່ໝອງ ຖ້າເຈົ້າຂອງບໍ່ຢາກເບິ່ງກະບໍ່ຕ້ອງເບິ່ງເນາະ ເຈົ້າຂອງກໍໄປຫາເບິ່ງແນວທີ່ຕົວເອງມັກຫັ້ນ. ຖ້າວ່າຢາກເບິ່ງກໍຈະກັບມາເບິ່ງ ສາວພຽວກໍບໍ່ວ່າເນາະ ກໍຄືສະໄຕນີ້ເນາະ ຊ່ອງເຮົາກໍຄືຫາຢູ່ຫາກິນ ຖ້າໄປໃສ່ໝອງກໍໃສ່ໝອງ ມັນກໍໃສ່ດຸ ເພາະວ່າເຮົາກໍສະໄຕນີ້ໄງ. ຄົນທີ່ມັກເບິ່ງ ເຖິງວ່າຊິໃສ່ດຸປານໃດເຂົາກໍບໍ່ວ່າໃດ ຄົນທີ່ບໍ່ມັກເບິ່ງນະ ມັກຫາເວົ້າໃຫ້ໝູ່ໃດ. ມັນຈະເປັນປະເພດນັ້ນແຫຼະ ບໍ່ໃສ່ກໍວ່າ ບໍ່ໄປໃສ່ບໍ່ ເພາະວ່າ ມັນໄປໃສ່ດຸ ເພາະວ່າ ຄືໃສ່ໝອງດຸເດ້ ເພາະວ່າ ແນວໃດກໍບໍ່ດີດອກ ພີ່ນ້ອງເອີຍ. ມາກິນນຳກັນທຸກຄົນ. ສຳລັບມື້ນີ້ຂໍຕົວລາໄປກ່ອນ ພົບກັນໃໝ່ຄລິບໜ້າ. ສະບາຍດີ.